ທ່ານຜູ້ຊົມທີ່ເຄົາລົບ, ກ່ອນໜ້ານີ້ 60 ປີ, ສູນກາງພັກ ແລະ ແນວລາວຮັກຊາດໄດ້ຕົກລົງແຍກຂະແໜງການສາທາລະນະສຸກອອກເປັນສອງການຈັດຕັ້ງຄື ເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກສູນກາງເພື່ອຮັບໃຊ້ພົນລະເຮືອນ ແລະ ສະນັ້ນກໍເປັນຈຸດເລີ່ມຕົ້ນຂອງວັນແພດລາວ. ຕິດຕາມລາຍລະອຽດໄດ້ຈາກລາຍງານພິເສດ 60 ປີວັນແພດລາວ. ວັນແພດລາວກຳເນີດຂຶ້ນຜ່ານຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ, ຕິດພັນກັບຂະບວນການຕໍ່ສູ້ກູ້ຊາດແຕ່ລະໄລຍະ, ໂດຍສະເພາະໄລຍະທີ່ກະແສຟອງຂອງຂະບວນການຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ທີ່ແຜ່ວົງກວ້າງອອກທົ່ວປະເທດ, ເຂດປົດປ່ອຍກໍນັບມື້ນັບຂະຫຍາຍຕົວ, ເຊິ່ງໄລຍະນັ້ນແພດໝໍແມ່ນນອນຢູ່ໃນການຈັດຕັ້ງຂອງເສນາຮັກ, ເຮັດໜ້າທີ່ໃນການຮັກສາປິ່ນປົວພະຍາດ ແລະ ບາດແຜໃຫ້ແກ່ພະນັກງານນັກຮົບ ແລະ ປະຊາຊົນຢ່າງບໍ່ຮູ້ອິດຮູ້ເມື່ອຍ. ຕໍ່ມາສູນກາງພັກໄດ້ມີນະໂຍບາຍສ້າງເຂດປົດປ່ອຍໃຫ້ເປັນລັດໜຶ່ງ ໃນວັນທີ 18 ມິຖຸນາ 1965, ສູນກາງພັກ ແລະ ແນວລາວຮັກຊາດ ຈຶ່ງໄດ້ຕົກລົງແຍກຂະແໜງການສາທາລະນະສຸກອອກເປັນສອງການຈັດຕັ້ງຄື ເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກສູນກາງເພື່ອຮັບໃຊ້ພົນລະເຮືອນ. ທ່ານປະທານໄກສອນ ຜູ້ນຳທີ່ແສນເຄົາລົບຮັກ ໄດ້ກ່າວໃນຕອນທ້າຍຂອງກອງປະຊຸມສາທາລະນະສຸກທົ່ວປະເທດຄັ້ງທີ 2 ວັນທີ 11 ມີນາ 1965 ວ່າ ຈະສະເໜີຄະນະເລຂາທິການສູນກາງພັກ ແລະ ສະພາລັດຖະມົນຕີ ເລືອກເອົາມື້ໃດມື້ໜຶ່ງທີ່ມີຄວາມໝາຍປະຫວັດສາດ ເປັນວັນແພດລາວ. ຈາກແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ແລະ ເຫດຜົນທີ່ໄດ້ກ່າວມາຂ້າງເທິງນັ້ນ, ກະຊວງສາທາລະນະສຸກໄດ້ນຳສະເໜີລັດຖະບານ ແລະ ສະພາແຫ່ງຊາດຊຸດທີ 7 ແລະ ໄດ້ຮັບການເຫັນດີໃຫ້ບັນຈຸເຂົ້າໃນກົດໝາຍປິ່ນປົວສະບັບປັບປຸງເລກທີ 58/ສພຊ ລົງວັນທີ 24 ທັນວາ 2014 ໝວດ 10 ມາດຕາ 76 ໂດຍກຳນົດເອົາວັນທີ 18 ມິຖຸນາ ເປັນວັນແພດລາວ. ວັນແພດລາວແມ່ນວັນໜຶ່ງທີ່ເປັນປະຫວັດສາດອັນລ້ຳຄ່າຂອງຂະແໜງການສາທາລະນະສຸກ, ເປັນວັນສ້າງຂະບວນການກິດຈະກຳຕ່າງໆ ເພື່ອລະນຶກເຖິງຜົນງານ ແລະ ຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ, ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການສະເຫຼີມສະຫຼອງວັນແພດລາວ 18 ມິຖຸນາ ເປັນການປຸກຈິດສຳນຶກໃຫ້ແກ່ພະນັກງານແພດໝໍ, ພະຍາບານ, ພະນັກງານສາທາລະນະສຸກລາວ ຮູ້ສືບທອດຮ່ຳຮຽນເອົາແບບຢ່າງອັນດີງາມຂອງແພດໝໍ ແລະ ພະນັກງານສາທາລະນະສຸກຮຸ່ນກ່ອນ, ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງໃຫ້ພຽບພ້ອມໄປດ້ວຍຄຸນສົມບັດສິນທຳປະຕິວັດ, ຈັນຍາທຳວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ ເພື່ອກາຍເປັນແພດແຫ່ງຊາດ ແລະ ແພດປະຊາຊົນຢ່າງສົມກຽດສັກສີ, ເປັນນັກຮົບເສື້ອຂາວປະຕິວັດຂອງພັກ. ວັນແພດລາວແມ່ນວັນທີ່ມີຄວາມໝາຍສຳຄັນຕໍ່ວົງການແພດລາວ ເພື່ອລະນຶກເຖິງການກຳເນີດ, ການເຕີບໃຫຍ່ຂະຫຍາຍຕົວຂອງວຽກງານສາທາລະນະສຸກ, ການຮັກສາສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າ ແລະ ການພັດທະນາບຸກຄະລາກອນສາທາລະນະສຸກ, ທັງເປັນການຈາລຶກບຸນຄຸນຕໍ່ແພດໝໍ ແລະ ພະນັກງານສາທາລະນະສຸກລາວ ທີ່ໄດ້ເສຍສະຫຼະອຸທິດສະຕິປັນຍາ ແລະ ເຫື່ອແຮງ ເປັນເຈົ້າການໃນການປະຕິບັດໜ້າທີ່ເຂົ້າໃນການປິ່ນປົວໃນແຕ່ລະໄລຍະ, ເພື່ອສ້າງໂອກາດໃຫ້ແພດໝໍ ແລະ ພະນັກງານສາທາລະນະສຸກໄດ້ທົບທວນວຽກງານໃຫຍ່ດ້ານສາທາລະນະສຸກຂອງພັກ, ເພື່ອເຊີດຊູກຽດສັກສີ, ສະຖາບົດບາດ ແລະ ຄຸນງາມຄວາມດີຂອງແພດໝໍ ແລະ ພະນັກງານສາທາລະນະສຸກລາວຕໍ່ສັງຄົມ ແລະ ປະເທດຊາດ. ທີ່ສຳຄັນແມ່ນການສືບຕໍ່ພາລະກິດໃນການປິ່ນປົວຮັກສາສຸຂະພາບທົ່ວປວງຊົນຢ່າງທົ່ວເຖິງ. ພ້ອມດຽວກັນນັ້ນ ກໍເປັນການສົ່ງຕໍ່ມູນເຊື້ອຂອງພະນັກງານແພດໝໍ, ພະຍາບານຮຸ່ນກ່ອນ ໃຫ້ແກ່ພະນັກງານແພດໝໍ, ພະຍາບານຮຸ່ນສືບທອດ ໃຫ້ຮ່ຳຮຽນເອົາແບບຢ່າງອັນດີງາມ ແລະ ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງ ໃຫ້ກາຍເປັນແພດໝໍທີ່ພຽບພ້ອມໄປດ້ວຍຄຸນສົມບັດ, ຈັນຍາທຳວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ ໃຫ້ສົມກຽດສັກສີວ່າເປັນນັກຮົບເສື້ອຂາວປະຕິວັດຂອງພັກ, ຂອງຊາດ ແລະ ຂອງທົ່ວປວງຊົນ. ຕະຫຼອດ 60 ປີ, ການແພດລາວໄດ້ເຕີບໃຫຍ່ຂະຫຍາຍຕົວໄປຄຽງຄູ່ກັບການພັດທະນາຂະແໜງການອື່ນໆ. ພະນັກງານແພດໝໍຍາມໃດກໍບໍ່ເຄີຍຢຸດການພັດທະນາຕົນເອງທາງດ້ານວິຊາຊີບ, ຈັນຍາບັນ, ຈັນຍາທຳ ເພື່ອພັດທະນາວົງການແພດລາວໃຫ້ເປັນກຳລັງຫຼັກແຫຼ່ງທີ່ສຳຄັນ, ເປັນນັກຮົບເສື້ອຂາວຂອງພັກ ໃນການບໍລິການຮັບໃຊ້ເບິ່ງແຍງ, ປິ່ນປົວ, ຮັກສາສຸຂະພາບໃຫ້ພະນັກງານນັກຮົບ ແລະ ປະຊາຊົນລາວບັນດາເຜົ່າ.